ເອົາຜ້າມັດໄວ້ຊື່ນະນີ້ເນາະ. ໄປມຸງໃຫ້ງົວໄດ້ຢູ່ເນາະ. ໄດ້ຢູ່ ມຸງໃຫ້ງົວ. ບາງແຮງອີ່ຫຼີສັງກະສີເນາະ. ມາພີ່ນ້ອງເອີຍເນາະ ເປີດພາບມາບັດນີ້ກະຢູ່ທີ່ບ້ານນ້ອງລັງເພິ່ນ ພີ່ນ້ອງເອີຍເນາະ. ຍາມເຊົ້າໆ ພີ່ນ້ອງເອີຍເນາະ ທີມງານກະພາກັນມາເກືອບຄົບແລ້ວພີ່ນ້ອງເອີຍເນາະ. ເພາະວ່າເມື່ອວານນີ້ນັດໝາຍກັນໄວ້ພີ່ນ້ອງ ວ່າຊິຮື້ຖອນບ້ານຫຼັງເກົ່ານ້ອງລັງເພິ່ນພີ່ນ້ອງເອີຍເນາະ. ທາງພໍ່ເພິ່ນກະຕ້ອງຈ້ຳກ່ອນພີ່ນ້ອງເອີຍເນາະ ຕ້ອງຈ້ຳຮີດເພິ່ນເດ້ພີ່ນ້ອງເອີຍເນາະ. ເພາະວ່າເຮືອນກົກເຮືອນເຄົ້າເພິ່ນພີ່ນ້ອງເອີຍເນາະ. ຕອນນີ້ເພິ່ນກະກຳລັງອີ່ຫຍັງບຸພີ່ນ້ອງ ຄົວກຸ້ງຄົວໄກ່ບໍ່ ຫຼືວ່າແນວໃດພີ່ນ້ອງເອີຍເນາະ. ໄດ້ຍິນພໍ່ນ້ອງລັງເພິ່ນເວົ້າເນາະ ສ່ວນນ້ອງລັງເພິ່ນກະກຳລັງຍ້າຍພີ່ນ້ອງເອີຍເນາະ ເສື້ອຜຸງເສື້ອຜ້າເນາະ ພຸ້ນແຫຼະ ໄປໄວ້ຢູ່ຫ້ອງນ້ຳພີ່ນ້ອງເອີຍເນາະ. ກະຍັງດີຢູ່ພີ່ນ້ອງເນາະ ເຮືອນເພິ່ນກະບໍ່ໄດ້ມີເຄື່ອງຂອງຫຼາຍປານໃດພີ່ນ້ອງເອີຍເນາະ. ເນາະ ສະບາຍດີ FC ເບິດສູ່ຄູ່ສູ່ຄົນອີກເທື່ອໜຶ່ງພີ່ນ້ອງເອີຍເນາະ. ເຂົ້າສານອາຫານແຫ້ງຢູ່ເທິງພຸ້ນແຫຼະພີ່ນ້ອງເອີຍເນາະ. ມີແຕ່ຖ້ານ້ອງອັນວ່າ ໂດຍ ຈິງນ້ອງທັນໄດ້ພີ່ນ້ອງ ເພິ່ນຊິແບກ ເດ້ ເພິ່ນມາແລ້ວ ເພິ່ນມາແລ້ວ ເພິ່ນແກ່ໄມ້ມາແລ້ວພີ່ນ້ອງເອີຍເນາະ. ເອົາໄມ້ມາເຮັດອັນວ່າໝ່ອງນອນໃຫ້ພໍ່ໃຫ້ແມ່ກ່ອນ. ອໍ ແກ່ມາແບບຊັ້ນເລີຍບໍ່? ໂອ້ ລາກມາແບບນັ້ນເລີຍເນາະ. ໂອ້ ເກັ່ງອີ່ຫຼີເນາະພີ່ນ້ອງເອີຍ. ໂອ້ຍ ພີ່ນ້ອງເອີຍ ໂອ້ໂຕ ໂອ້ນະ ໂອ້ ພີ່ນ້ອງເອີຍ ໂອ້ ເຮັດແລ້ວ ເຮັດຕົງຕິງເຮັດແລ້ວ ສຸດພີ່ນ້ອງເອີຍເນາະ. ມັນ ໂອ້ ໄມ້ອັນ ໄມ້ໄຜ່ ໄມ້ພາງ ມາເຮັດອັນນ່າ ໂຄງຮ່າງ ເຮັດລອບໝ່ອງທີ່ນອນ ມັນບໍ່ ມັນບໍ່ແກ່ງບໍ່ວ້າວບໍ່ເນາະ. ມາເບິ່ງນ້ອງລັງເພິ່ນກ່ອນພີ່ນ້ອງເອີຍເນາະ. ກຳລັງຂົນເຄື່ອງຂົນຂອງ. ແມ່ນຫຍັງບ່າວບຸນບາດນີ້? ສະບາຍດີເດີ ສະບາຍດີ ສະບາຍດີ ສະບາຍດີນ້ອງລັງ. ໂອ້ ຊິໄປເຮັດວຽກຢູ່ໃສນີ້? ອັນ ຄືໃສ່ນີ້ແຫຼະ ປ້ອງກັນບໍ່ໃຫ້ອັນໄມ້ເດ້ ພວກເສດໄມ້ເສດຫຍັງຕົກໃສ່ຫົວເດ້ ຖືກແຫຼະເນາະ. ໂອ້ ເພິ່ນກຳລັງອັນນ່າ ຍ້າຍພີ່ນ້ອງເອີຍເນາະ. ໂອ້ ເອົາເຂົ້າຫ້ອງນ້ຳນີ້ກໍເຕັມໂລດແລ້ວນີ້ເນາະ. ບໍ່ໄດ້ເຕັມ ບໍ່ເຕັມບໍ່? ບໍ່ເດ້ ທາງເຖົ້າແມ່ເອົາສາດມາໃຫ້ແລ້ວ. ເອົາຕົວນີ້ ມັນຄົນວ່າແລ້ວ ຮະ ພວກເຂົ້າພວກຫຍັງເອົາໄວ້ຢູ່ເຮືອນອັນອ້າຍເຈົ້າຕິ? ເຂົ້າສານ ເຂົ້າສານກໍໄວ້ຢູ່ເຮືອນທິງລະ. ໂດຍ ໂດຍ ອັນໃດທີ່ມັນ ໄວ້ຂອງເກົ່າ ນີ້ນະ ຢ້ານມັນປຽກມັນຍັງໄວ້ເຮືອນທິງກ່ອນ. ພໍໄດ້ແມ່ເອີຍ ເຈົ້ານັ່ງຢູ່ເທິງເຮືອນກໍ ອໍ ສອດພຸດລົງລ່າງແຮງເລີຍ. ຖ້າເບົາໂຍດກໍຄືກະເປົາເດ້ ໃສ່ເຄື່ອງເກົ່າ. ກະເປົາບໍ່ມີບໍ່? ບໍ່ມີ. ກະເປົາເຂົ້າສານເດ້ ກະເປົາເປົ່າບໍ່ມີບໍ່? ບໍ່ມີ ໝົດແລ້ວກະເປົາເຂົ້າສານ. ຈ້າ ວິສະວະກອນບໍ່ນີ້? ວິສະວະກອນມາຮື້ເຮືອນມື້ນີ້. ວິສະວະກອນນັ້ນວ່າ ວິສະວະກອນລັງ. ໄວ້ເຮືອນອ້າຍເຈົ້າກ່ອນບໍ່ ຈະຮ່ວມກັບໝູ່. ໂອ້ຍ ສົງໄສມັນກໍຢູ່ຂ້າງຫຼັງກ້ອຍ ໄປ ສາດມັນນົງຕຸງຕ້ວຍ ເຮົາຊິຮື້ສ່ວນໃດກ່ອນ? ຜ້ານີ້ແຫຼະເນາະ ພວກຜ້າພວກຫຍັງນີ້ແຫຼະ ຄິດວ່າ. ຫຼັງຈາກທີ່ເກັບມັນມ້ຽນແລ້ວ ຕ້ອງໄດ້ ໄດ້ລົງໄປເອົາຜ້ານີ້ກ່ອນ ມັນຍັງດີຢູ່ເດ້ ບໍ່ຈັນຊື້ມາໃໝ່ ໆ. ຜ້າມັນຍັງໃໝ່ໝົດ ຜ້າພວກແພບັດນີ້ຍັງໃໝ່ໝົດເລີຍ ເອົາໄວ້ມຸງໃຫ້ທາງພໍ່ເພິ່ນກັບແມ່ເພິ່ນຢູ່. ໃສ່ອັນນີ້ຕະຫຼອດວ່າແຫຼະ. ເອົາ ໃສ່ກໍຊິເປັນຫຍັງ ໃສ່ໂລດແຫຼະ. ຍັງຖ້າເບົານວດຊື້ໄດ້. ທາງນວດນີ້ໄປເອົາມາໃຫ້ເນາະ. ເອີ ພີ່ນ້ອງເອີຍ ໂອ້ ເຂົ້າຂອງກະ ຖ້າມັນຫຼາຍນີ້ແຮ່ງຄົນນີ້ເຕັມເຮືອນໂລດແຫຼະ ເອີຍ ເຕັມຫ້ອງນ້ຳໂລດແຫຼະ ພີ່ນ້ອງເອີຍເນາະ. ສັນຍານມາແລ້ວບໍ່ ບ່າວບຸນຄົງ? ຍັງ ບໍ່ມີສັນຍານ. ເອົາ ສະບາຍດີ ສະບາຍດີອີກເທື່ອໜຶ່ງເດີ ທາງນ້ອງທິງເນາະ. ພີ່ນ້ອງເອີຍ ເພິ່ນກຳລັງຊິອັນນ່າ ຈ້ຳກ່ອນ ພີ່ນ້ອງເອີຍເນາະ. ເປັນຫຼັງຄາຕົວນີ້ບໍ່? ເອົາເປົາເຂົ້າເມືອໄວ້ເຮືອນເຈົ້າພຸ້ນ. ເອົາເປົາເຂົ້າ ເອົາປາໄປພຸ້ນກ່ອນ ເປົາເຂົ້າ ແກ້ສົ່ງກ່ອນ. ຖ້າມ້າງນີ້ກະ ໂອ້ ຖືວ່າຫຼາຍພໍສົມຄວນແຫຼະ ພວກເສດໄມ້ເສດຕອກນີ້ເຕັມຢູ່ແຫຼະ ພີ່ນ້ອງ ຄິດວ່າເນາະ. ໂອ້ ເອົາຖັງມາແລ້ວ ພີ່ນ້ອງເນາະ. ມາແລ້ວໄມ້ເນາະ ໄມ້ສັກໄຜ່ ໄມ້ໄຜ່ປ່າ. ໄມ້ພາງເນາະ ແມ່ນບໍ່ ໄມ້ພາງ? ໄມ້ພາງ ໄມ້ເຫ້ຍເນາະ ແມ່ນບໍ່? ຮະ? ໄມ້ເຫ້ຍ. ພາສາແບບອັນນັ້ນແດ່ກໍຊິນັ້ນແຫຼະ ໄມ້ນັ້ນແຫຼະ. ຈອບຊ່ອງ ຈອບຊ່ອງເທິງ ມ້າງລົງມາເລີຍແມ່ ຮະ ມ້າງລົງມາເລີຍ. ເດີ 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 ເນາະ. ເພິ່ນຍັງບໍ່ໄດ້ຈ້ຳບໍ່? ລາວຕ້ອງຈ້ຳກ່ອນລະຫວາ. ລາວຈ້ຳໄດ້ແລ້ວບໍ່? ກຳລັງ ເອີ ລາວກໍຍັງຄິດຮອດຢູ່ເດ້ ລາວຄິດຮອດເຮືອນຫຼັງເກົ່າລາວຢູ່ ພີ່ນ້ອງເອີຍເນາະ. ເດີເນາະ ເພາະວ່າເປັນນ້ຳພັກນ້ຳແຮງລາວເດ້ ແມ່ນ ແຕ່ກີ້ແຕ່ກ່ອນເນາະ. ເພື່ອຊິໄດ້ເຮືອນສ່ຳນີ້ນີ້ບໍ່ແມ່ນງ່າຍເດ້ນີ້ ພີ່ນ້ອງເອີຍເນາະ. ຕ້ອງຫາ ອັນນີ້ກໍສານເອງເດ້ນີ້ເນາະ. ໄປເອົາມາແຕ່ປ່ານີ້ຄືຊິຫຼາຍມື້ຢູ່ ຄິດວ່າ. ໄປກອງໄວ້ເປັນບ່ອນ ພໍດີແຫຼະ ຫ້ອງນ້ຳພວກ ເອົາໄປ ພວກຕົ້ນເສົານີ້ໄປປຸກໃຫ້ງົວຢູ່ບາດນີ້ເນາະ ກໍຊິດີຂຶ້ນຫຼາຍຢູ່ງົວກໍໄດ້. ແລ້ວຖ້ານ້ອງທັນ ເມື່ອຍແລ້ວກໍໄປ ໂອເຄເນາະ ເອົາ ເອົາ ເມື່ອຍຈັກດຶງ ດຶງຢູ່ໃນ ຢູ່ດົງໄວ້ ເອົາຖ່າຍຢູ່ບໍ່ໄດ້ ແບບວ່າຕອນອຸ້ມມານັ້ນແຫຼະ ລອຍແຂນ ເມື່ອຍແຂນ ຈັບມາເນາະ ເມື່ອຍໄວ້ມັນໜ້ອຍ ເມື່ອຍມັນໜ້ອຍ. ກະດານເດີ ໂອ້ ເຂົາຢ້ານຢູ່ເດ້ເນາະ ເຮືອນຫັກເດ້ ທິງນີ້ມີປະຫວັດ ມີປະຫວັດຢູ່ເດ້ ນ້ອງທິງນີ້ ເອີບ. ຄໍຫຍຸ້ມໆເນາະ ເຮືອນລາວ ໂອ້ຍ ພີ່ນ້ອງເອີຍ ໄມ້ອ່ອນໆນີ້ ສົມມຸດວ່າຄົນປະມານ 100 ປາຍໂລ ຈັ່ງວ່າຊິຮຸບລົງໄປເຈາະ. ຖ່າຍຄລິບ ຢືນສັ່ນເທິງເນາະ. ເອົາ ພີ່ນ້ອງເອີຍເນາະ ເອົາປຽກເດີ ຢ້ານມັນ ໝ່ອງຫັ້ນແຫຼະ ນ້ຳມັນຄ້າງ ທາງບ່າວທິງນະ ເວລາແກ່ນີ້ນ້ຳສ່ຳອາບນ້ຳແລ້ວ. ເອົາໄວ້ໄປແອ້ມຕໍ່. ອາດຈະໃສ່ມື້ອາທິດກ່ອນນະ ຍັງບໍ່ທັນຂາດດອກ ຍັງພໍໄດ້ໃຊ້ຢູ່ ເພາະວ່າມັນຂາດຈັ່ງໃດກໍຈັ່ງຊື້ມາເພີ່ມອີກ. ເອົາມາ ຂາດກໍຊິຂາດໝ່ອງອັນນັ້ນນະເດ້ ໝ່ອງໄມ້ສຽບເພິ່ນນັ້ນແຫຼະ. ເທົ່ານັ້ນແຫຼະ ມັນກໍບໍ່ຂາດງ່າຍປານນັ້ນດອກ ຄະແນນວ່າມັນບໍ່ມີແນວແທງ ໃຊ້ໄດ້. ມັນບຸບລົງໃສ່ຫົວເດີ. ເດີ ມັນຍັງອັນນັ້ນຢູ່ບໍ່ ໂຄ້ງມຸມນີ້ ໄມ້ມັນສຽບມ້ຽນຢູ່. ເທິງພຸ້ນກໍມັນໜີບເຂົ້າ. ພວກນີ້ມັນຍັງຕິດຢູ່. ຍ່າງກໍຢາກຍ່າງແດ່ ເພາະວ່າຕ້ອງຄ່ອຍເອົາເຂົ້າຂອງລົງກ່ອນ ພີ່ນ້ອງ. ເບິດມື້ແລ້ວມື້ນີ້. ນີ້ ນີ້ ນ້ຳບໍ່? ຕ້ອງໄວ້ ເອົາໄມ້ຊຸໆ ອ່ະ ດິນຂາດ. ນີ້ ໝ່ອງນີ້ນີ້ ບ່າວທິງນີ້ ມັນສຽບນີ້ ນີ້ ໂອ້ ຕ້ອງຂໍມ້າງຕົວນີ້ອອກພຸ້ນນະ ສຸດ ພີ່ນ້ອງເອີຍ. ໂດຍ ໂດຍ. ຄ່ອຍເກັບໄປນຳ ເກັບເປັນສາກ. ແຕ່ວ່າສາຍໄຟນີ້ ໃຫ້ລາວກົດເດີ ໄຟນະ ກົດທາງເຮືອນລາວຜູ້ກ່ອນ. ພີ່ນ້ອງເອີຍເນາະ ກໍລໍທາງພໍ່ເພິ່ນຈ້ຳກ່ອນ ຈັ່ງໄດ້ມ້າງ ພີ່ນ້ອງ ກໍຄືແບບເກັບເລັກໆນ້ອຍໆລົງເນາະ ເກັບນັ້ນເກັບນີ້ ພີ່ນ້ອງເອີຍ ເກັບແບບວ່າແນວຢູ່ໃນເຮືອນນັ້ນແຫຼະເນາະ ສິ່ງຂອງທີ່ເຮົາໃຊ້ຫັ້ນແຫຼະ ອາຫານປາກໍ ໂອ້ ພີ່ນ້ອງເອີຍ ພຸ້ນນະ ເອົາ ລາວກໍລ້ຽງປາຄືກັນບໍ່? ແມ່ນ ທາງລູກເພິ່ນເອົາມາ. ຢູ່ໃສ ອັນໜອງເຂົາເຈົ້າຢູ່ໃສ? ຢູ່ຫຼັງຫ້ອງນ້ຳເດ້. ໜອງອັນຊຸມໜອງລັງນີ້ໄດ໋. ແມ່ນ ມີເບິດເລີຍ ຄອບຄົວໃນໝູ່ບ້ານນີ້. ເຮັດໃຫ້ເບິດເລີຍ. ແມ່ນ ນ້ຳທັງໜອງປາ. ບ້ານ 35. ນ້ອງຄັນ ນ້ອງຄັນ ເປົ່າຈັ່ງໃດ ເປົ່າຈັ່ງໃດ. ເອີຍ ສຸດຫຼໍ່ບໍ່ປາຍເຮົາມາແຫຼະ. ມາຮັບອະນາໄມຈະເບິ່ງຢູ່ ບໍ່ລະ ບໍ່ໜັກດອກຕົວນີ້ ເບົາ. ອາຫານປາບໍ່ ປະມານຈັກກິໂລຊັ້ນ? ເຮືອນອັນ ເອົາຖິ້ມເງິນກໍໄດ້ ຮອດບໍ່ 30 ໂລ. ໂອ້ ຈັ່ງວ່າເດີ ເບິ່ງກໍໄດ້ 20 ກິໂລເນາະ ໄດ້ເຫັນເພິ່ນຂຽນຢູ່. 20 ບໍ່? ແມ່ນ 20 ແຫຼະ ເພາະວ່າມັນບໍ່ຄ່ອຍໜັກປານໃດ ເບົາເນາະ. ເອົາພາອອກກ່ອນບໍ່ບັດນີ້? ມ້າງເບິ່ງນີ້ກ່ອນເນາະ. ຮະ? ແມ່ນໆ ຟາກນີ້ກ່ອນກໍໄດ້ ເອົາຟາກນີ້ນີ້ ຟາກທາງເຈົ້ານີ້ຖິ້ມ ໂອ້ ຖິ້ມແລ້ວຊິຍູ້ຖິ້ມໂລດ. ເອົາໄດ້ຈັກມື້ກໍບຸນແລ້ວເດີ. ລາວເປີດປະທຸນຂຶ້ນເຢັນຊ່ວຍໂລດເດ້. ໃຫ້ລາວເຕີມມັນເຂົ້າໜຽວເຂົ້າໄປນີ້ ຈັ່ງວ່າລາວຍູ້ຫຶບໂລດຈັກ ແຕ່ເຊົ້າລາວຍັງບໍ່ໄດ້ກິນເຂົ້ານີ້. ຊິໄດ້ມາດຽວນີ້ໄດ້ ໄດ້ເບິດມື້ເລີຍດຽວນີ້. ປ້ອມຫຍັງຫັ້ນນະ? ໂອ້ໂຫ ໄປແລກຂະໜົມ. ຍັງນະ ຂາຢຽບລົດ. ຂາຢຽບລົດ. ຢ່າພັກເທົ້າໜ້າລົດພີ່ນ້ອງເນາະ. ຕ່ລະຄັນນີ້ບໍ່ມີເລີຍນະເນາະ ເດ້ເຖົ້າເພິ່ນ ເຂົາເຈົ້າເອົາອອກເບິດເນາະ. ແມ່ນ ໄປຫຼຸດເດ້ ລົດມັນເກົ່າ. ເວລາເຮົາໄປລຸຍແບບໜັກໆ ຄຽງກໍມີ ຫຍັງກໍມີ. ໂອ້ຍ ໄດ້ນັ້ນແຫຼະ ວ່າເຮັດກິນຍາມນັ້ນບາດນີ້. ໂອ້ ເຮືອນຫຼັງນີ້ມີ ຖ້າມາມື້ນັ້ນເນາະ ເຫັນ 730 ນີ້ ມື້ນັ້ນນີ້ ໂອ້ ຖືກເລກເດ້. ຕາດີເຮະ ເກົ້າເດ້ນະ. ເກົ້າບໍ່? ເຫັນໄດ້ 930 ເດ້ນະ. ບໍ່ ຂ້າງຫຼັງຫັ້ນໄດ້ເກົ້າບໍ່ ຂ້າງຫຼັງ? ເອົາເຄິ່ງໜຶ່ງກ່ອນ ຈັ່ງຄ່ອຍກິນເຂົ້າ. ໂອ້ ເອົານີ້ລົງກ່ອນ ຈັ່ງກິນເຂົ້າກໍໄດ້ເນາະ. ນັ່ງກິນແບບເປີດປະທຸນອຳລາຄັ້ງສຸດທ້າຍບ້ານເກົ່າເນາະ. ນ້ອງເພິ່ນປັ້ນເຂົ້າໜຽວປັ້ນໃຫຍ່ກັບນ້ອງທັນນີ້. ມື້ນີ້ເບິດມື້ເຄຍພື້ນທີ່ນີ້ນະ ພີ່ນ້ອງເອີຍເນາະ. ໄປພີ່ນ້ອງ ເບິ່ງນຳກັນເນາະ. ພໍຈະຈ້ຳແລ້ວບໍ່? ໂອ້ ຈ້ຳຮຽບຮ້ອຍແລ້ວບໍ່? ສັງກະສີນະ ມັນມຸນເດີ ສັງກະສີນະ ບໍ່ຕ້ອງເອົາກໍໄດ້. ເອົາໄວ້ແລກຂະໜົມໂລດ ເອົາໄວ້ຊັ່ງກິໂລຂາຍກໍໄດ້. ສັງກະສີໂຕນີ້ມັນຂາດເບິດແລ້ວ. ແມ່ເລີຍ ທີ່ຈະປອດ ສັ່ງແມ່ເລີຍ ເຮຍກະຣຽບ ແມ່ເລີຍ ເຮຍກະຣຽບ ອາໂດ ເຈີແຍະເລີຍ. ທັນ ຂຶ້ນໄປຊ່ອຍອ້າຍໂລດ ນ້ອງທັນ. ຢ່າມາພີ້ ນ້ອງທັນ ນ້ອງລັງ ມາພີ້ ມາພີ້. ໂອ້ຍ ມັນຖືກເດ້. ມ້າງອອກທີລະອັນກ່ອນ. ໂອ້ຍ ຖືກແລ້ວນ້ອງເພິ່ນວ່ານີ້ເນາະ ເພິ່ນຊິເອົາໂຕນີ້ກ່ອນເພິ່ນວ່າ ພໍໄດ້ນັ່ງກິນເຂົ້າຈັກໜ້ອຍໜຶ່ງ. ເອົາຜ້າຂີ້ໝ້ຽງຕັດຖິ້ມ ກໍຈະວ່າໂອເຄຈັກເນາະ ສາຍອັນນີ້ເນາະ. ໂອ້ ໂອ້ ມັນໝຸ່ນມາເລີຍເດ້. ມ້າງຍາກເລີຍ. ເພາະວ່າຢູ່ອີກປະມານປີໜຶ່ງນີ້ ເພາະວ່າເອົາລວດມັດ ໂອ້. ຕອນຮື້ຖອນນີ້ແບບທໍລະຫົດຂະໜາດເລີຍພຸ້ນນະ. ໂອ້ ເອົາຜ້າມັດໄວ້ຊື່ນະນີ້ເນາະ. ໄປມຸງໃຫ້ງົວໄດ້ຢູ່ໄດ໋ເນາະ. ໄດ້ຢູ່ ມຸງໃຫ້ງົວ. ບາງແຮງອີ່ຫຼີສັງກະສີເນາະ. ອ້າວ ພີ່ນ້ອງເອີຍ ກອບຂະໜາດເລີຍນີ້. ໂອ້ ບໍ່ໄດ້ຕອກໄດ້ໄດ ບໍ່ໄດ້ຕອກເນາະ. ໂອ້ ກໍວ່າງ່າຍແລ້ວ ຄືວ່າມີແຕ່ປູນ ໄມ້ໜີບໄວ້ຊື່ເນາະ. ນີ້ກະຕຸກນ້ຳນະ ເອົາລົງມາແດ່ ແລ້ວບັດເອົາຢາກາໃສ່ນ້ຳກິນເດ້. ໂອ້ໂຫ ພີ່ນ້ອງເອີຍ ມີແຕ່ປູເລີຍ ສະບາຍແບບນີ້ເນາະ. ໄດ້ຢູ່ນີ້ ເອົາໄປມຸງໃຫ້ອັນນັ້ນໄດ້ຢູ່ ງົວນີ້. ຮະ ໃຫຍ່ພຸ້ນເນາະ. ໂອ້ ພີ່ນ້ອງເອີຍ ໂອ້ ແມ່ນລະບຽບເດີ. ຈ້າ ທີ່ນັ້ນຂ້ອຍໄປກັບຕະປູເລີຍ. ເຄີຍເຈີມາແລ້ວຕິ? ເຈີມາໝາດ. ຕະປູຂີ້ໝ້ຽງນີ້ ໂອ້ ອັນຕະລາຍເດ້. ໂອ້ ມາແລ້ວ ສັນຍານມາແລ້ວ ໄຟມາແລ້ວ ພີ່ນ້ອງເອີຍເນາະ. ມາແລ້ວ ມາແລ້ວເນາະ. ຖິ້ມລົງເລີຍ. ເຊື່ອຫຼັງຂອງກັນ ໄປເລີຍແຫຼະພີ່ນ້ອງເອີຍເນາະ ໄວ້ພໍ້ກັນໃໝ່ເດ້ພີ່ນ້ອງເອີຍ. ໂອ້ໂຫ ວ່າ EP ນີ້ເນາະ ໂອ້ ໄດ້ເບິ່ງຕອນເພິ່ນມ້າງເນາະ ມ້າງໃນໝ່ອງທາງຂຶ້ນແຫຼະພີ່ນ້ອງເອີຍເນາະ. ເພາະວ່າມ້າງມັນກໍງ່າຍຢູ່ພີ່ນ້ອງ ເພາະວ່າເພິ່ນບໍ່ໄດ້ຕອກຫຼັງສັງກະສີເນາະ ວ່າມັນຄົງເນາະ. ບໍ່ ໂຕນີ້ຢ້ານເພິ່ນຕອກ ໂຕນີ້ຕອກ ໂຕເທິງນີ້ ໂຕເທິງນີ້ຕອກນີ້ ໂຕເຮືອນຫຼັງໃຫຍ່ນີ້ເນາະ. ເອົາ ໂອເຄຊະພີ່ນ້ອງເອີຍ ພໍ້ກັນໃໝ່ເດີ ລ່ຳລາເດີເນາະ. ຂອບຄຸນຫຼາຍໆທີ່ມາຮັບຊົມຄລິບເນາະ. ມື້ນີ້ກະນີ້ແຫຼະ ພາມາເບິ່ງເນາະ ທາງບ່າວທິງ ບ່າວທາງເນາະ ເພິ່ນຮື້ເຮືອນຫຼັງເກົ່າແລ້ວພີ່ນ້ອງເອີຍເນາະ. ກຳລັງ ນ້ອງເພິ່ນມ້າງສ່ວນນີ້ລົງກ່ອນ ຊ່ອຍເພິ່ນ ສ່ວນຕົງນີ້ມັນຂຶ້ນຫຼາຍຄົນບໍ່ໄດ້. ຂຶ້ນ ຕ້ອງຂຶ້ນສອງຄົນກ່ອນເນາະ ບັດແລ້ວຈັ່ງວ່າກັນອີກເທື່ອໜຶ່ງເນາະ. ເອົາ ໂອເຄ ລ່ຳລາແລ້ວພີ່ນ້ອງ ຢູ່ດີມີແຮງເນາະ ເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ສຳລັບຄລິບນີ້ແລ້ວ ພໍ້ກັນໃໝ່ ສະບາຍດີເດີ.